ານຜູ້ຊົມ, ໃນໂອກາດລົງພົບປະຜູ້ມີສິດປ່ອນບັດເລືອກຕັ້ງ, ບັນດາຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ກໍໄດ້ຜັດປ່ຽນກັນສະເໜີປະຫວັດການເຄື່ອນໄຫວ ແລະ ຜົນງານຂອງຕົນ, ລວມທັງໃຫ້ຄຳໝັ້ນສັນຍາ ຖ້າໄດ້ຮັບຄວາມໄວ້ວາງໃຈໃຫ້ເປັນຕົວແທນຂອງປະຊາຊົນ, ຈະໃຊ້ຄວາມຮູ້ຄວາມສາມາດຂອງຕົນເພື່ອເປັນປາກສຽງໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ ກໍຄືຂອງຊາດ. ທ່ານນາງ ກັນທິນາ ປານອິນຫວນ ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ ກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ ເປັນໜຶ່ງໃນ 25 ທ່ານທີ່ຖືກຄັດເລືອກໃຫ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ໃນໂອກາດທີ່ທ່ານລົງເຄື່ອນໄຫວໂຄສະນາຫາສຽງຢູ່ນະຄອນຫຼວງວຽງຈັນ ໄດ້ສະແດງຄວາມຮູ້ສຶກວ່າ ໃນນາມເປັນຜູ້ລົງສະໝັກເພດຍິງ ຂໍຂອບໃຈມາຍັງການຈັດຕັ້ງສະພາແຫ່ງຊາດ ທີ່ໃຫ້ຄວາມໄວ້ເນື້ອເຊື່ອໃຈ ຄັດເລືອກເອົາຕົນເອງມາເປັນຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ເບີ 17. ຖ້າຫາກໄດ້ຖືກເລືອກຕັ້ງໃຫ້ເປັນສະມາຊິກສະພາແຫ່ງຊາດຊຸດທີ 10 ໃຫ້ຄຳໝັ້ນສັນຍາວ່າຈະນຳໃຊ້ຄວາມຮູ້, ຄວາມສາມາດ ເພື່ອເປັນຕົວແທນໃຫ້ແກ່ປະຊາຊົນຊາວນະຄອນຫຼວງວຽງຈັນ. ເວົ້າລວມ, ເວົ້າສະເພາະກໍແມ່ນການເປັນຕົວແທນໃຫ້ເພດຍິງລາວບັນດາເຜົ່າ ປະຕິບັດໜ້າທີ່ໃນເວທີການເມືອງ ເພື່ອພິຈາລະນາບັນຫາສຳຄັນຂອງນະຄອນຫຼວງວຽງຈັນ ກໍຄືບັນຫາສຳຄັນຂອງຊາດ ຢູ່ໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ ກໍຄືໃນກອງປະຊຸມສະພາແຫ່ງຊາດ. ທ່ານນາງ ກັນທິນາ ປານອິນຫວນ ນຳເບີ 17 ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ເກີດເມື່ອວັນທີ 10 ສິງຫາ ປີ 1982 ທີ່ແຂວງຫຼວງນ້ຳທາ. ປັດຈຸບັນຢູ່ບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລະດັບການສຶກສາ ຈົບປະລິນຍາຕີ ຄະນະອັກສອນສາດ ສາຂາພາສາລາວວັນນະຄະດີ, ຈົບຊັ້ນສູງ ສາຂາການບໍລິຫານທຸລະກິດ ຈາກວິທະຍາໄລລາວອາເມລິກາ, ຈົບຫຼັກສູດການຄຸ້ມຄອງລັດ ຈາກສາທາລະນະລັດເກົາຫຼີ. ພາຍຫຼັງທີ່ຂ້າພະເຈົ້າໄດ້ຮຽນຈົບຢູ່ມະຫາວິທະຍາໄລແຫ່ງຊາດໃນປີ 2006 ແລ້ວ, ຂ້າພະເຈົ້າກໍໄດ້ມາເຮັດວຽກຢູ່ສະພາແຫ່ງຊາດໃນປີ 2007 ແລະ ເລີ່ມຈາກການເປັນພະນັກງານຄະນະວາລະສານຜູ້ແທນປະຊາຊົນຂອງສະພາແຫ່ງຊາດ. ໃນປີ 2008 ຂ້າພະເຈົ້າກໍໄດ້ຮັບການແຕ່ງຕັ້ງໃຫ້ມາເປັນເລຂາ ຊ່ວຍວຽກເລຂາຂອງຮອງປະທານສະພາແຫ່ງຊາດຊຸດທີ 6 ແລະ ນັບຈາກນັ້ນຂ້າພະເຈົ້າກະໄດ້ເຮັດວຽກເປັນເລຂາຂອງປະທານສະພາແຫ່ງຊາດຊຸດທີ 7 ແລະ ກະຊຸດທີ 8 ຊຶ່ງຕະຫຼອດໄລຍະຂອງການເຄື່ອນໄຫວຂອງຂ້າພະເຈົ້າ ແມ່ນການເປັນເສນາທິການໃຫ້ກັບເລຂາ ເປັນເສນາທິການໃຫ້ກັບການນຳຂອງສະພາແຫ່ງຊາດຕະຫຼອດໄລຍະຜ່ານມາເນາະ ກໍຖືວ່າເປັນເສນາທິການຮອບດ້ານໃຫ້ແກ່ການກະກຽມການເຄື່ອນໄຫວວຽກງານໃຫ້ເພິ່ນ ໃນການເຄື່ອນໄຫວວຽກງານທັງພາຍໃນ ແລະ ກະຕ່າງປະເທດເນາະ. ໃນປີ 2021 ຂ້າພະເຈົ້າໄດ້ຖືກແຕ່ງຕັ້ງໃຫ້ເປັນຫົວໜ້າກົມຕິດຕາມກວດກາວຽກງານຍຸຕິ ຜົນງານທີ່ພົ້ນເດັ່ນໃນໄລຍະການເປັນຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ ໄດ້ມີສ່ວນຮ່ວມໃນວຽກງານສຳຄັນຄື ປັບປຸງກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກ, ປັບປຸງການຕິດຕາມກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດກົດໝາຍໃນສີ່ຂົງເຂດຍຸຕິທຳ, ເປັນກອງເລຂາໃນການປະເມີນການຈັດຕັ້ງປະຕິບັດລັດຖະທຳມະນູນປີ 2015 ແລະ ຄົ້ນຄວ້າເນື້ອໃນລັດຖະທຳມະນູນປີ 2025, ເປັນກອງເລຂາຄົ້ນຄວ້າສະຫຼຸບ 40 ປີແຫ່ງການປ່ຽນແປງໃໝ່ຂອງອົງການນິຕິບັນຍັດ, ຊ່ວຍວຽກຄະນະສະມາຊິກສະພາແຫ່ງຊາດເພດຍິງໃນການຝຶກອົບຮົມ ແລະ ກະກຽມຄວາມພ້ອມໃຫ້ແກ່ຜູ້ສະໝັກສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທີ່ເປັນເພດຍິງ ເພື່ອໃຫ້ບັນລຸຄາດໝາຍ 30 ສ່ວນຮ້ອຍ ຕາມການຊີ້ນຳຂອງພາກລັດ. ການຕິດຕາມກວດກາວຽກງານຍຸຕິທຳນັ້ນ ແມ່ນຮັບຜິດຊອບໃນວຽກງານຂອງສານປະຊາຊົນ, ອົງການໄອຍະການປະຊາຊົນ, ອົງການປະຕິບັດຄຳຕັດສິນຂອງສານ, ອົງການສືບສວນສອບສວນ ແລະ ໃນວຽກງານຕ້ານການສໍ້ລາດບັງຫຼວງ. ຊຶ່ງຕະຫຼອດໄລຍະຜ່ານມາໃນໄລຍະ 5 ປີທີ່ຂ້າພະເຈົ້າເປັນຫົວໜ້າກົມນັ້ນ, ຂ້າພະເຈົ້າກໍໄດ້ຮ່ວມກັບໝູ່ຄະນະໃນການປະກອບສ່ວນການເປັນເສນາທິການໃຫ້ກັບກຳມາທິການຍຸຕິທຳ ອັນພົ້ນເດັ່ນໃນວຽກງານພົ້ນເດັ່ນ, ຊຶ່ງຂ້າພະເຈົ້າພ້ອມດ້ວຍໝູ່ຄະນະໃນການນຳພາວຽກງານເຮັດນັ້ນ ກໍແມ່ນການຕິດຕາມກວດກາການປະເມີນການຈັດຕັ້ງປະຕິບັດກົດໝາຍໃນສີ່ກົດໝາຍໃນຂົງເຂດຍຸຕິທຳ. ພ້ອມນັ້ນ ຂ້າພະເຈົ້າກໍຍັງໄດ້ຮັບໂອກາດໄດ້ປະກອບເຂົ້າໃນກອງເລຂາໃນການດຳເນີນການປະເມີນການຈັດຕັ້ງປະຕິບັດລັດຖະທຳມະນູນປີ 2015 ແລະກະຄົ້ນຄວ້າເນື້ອໃນລັດຖະທຳມະນູນປີ 2025. ນອກຈາກນັ້ນ ຂ້າພະເຈົ້າກໍຍັງໄດ້ຮັບໂອກາດຈາກຄະນະປະຈຳສະພາແຫ່ງຊາດໃຫ້ມອບໝາຍໃຫ້ເຂົ້າຢູ່ໃນກອງເລຂາໃນການຄົ້ນຄວ້າບົດ 40 ປີການຈັດຕັ້ງປະຕິບັດການປ່ຽນແປງໃໝ່ຂອງອົງການນິຕິບັນຍັດຂອງສະພາແຫ່ງຊາດຂອງພວກເຮົາ, ຊຶ່ງກະເຫັນວ່າຂ້າພະເຈົ້າກະໄດ້ຮັບຄວາມໄວ້ວາງໃຈຈາກການຈັດຕັ້ງເນາະ, ກໍຄືວ່າທາງຄະນະປະຈຳສະພາແຫ່ງຊາດມອບໃຫ້ຂ້າພະເຈົ້າໄດ້ລົງມາສະໝັກເປັນຜູ້ສະໝັກຮັບເລືອກຕັ້ງສະພາແຫ່ງຊາດ ເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດ 1 ນະຄອນຫຼວງວຽງຈັນ. ຫາກວ່າຂ້າພະເຈົ້າໄດ້ຮັບຄວາມໄວ້ວາງໃຈຈາກພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ, ຂ້າພະເຈົ້າກະເຊື່ອໝັ້ນວ່າ ຂ້າພະເຈົ້າຈະນຳໃຊ້ຄວາມຮູ້ຄວາມສາມາດຂອງຂ້າພະເຈົ້າ ໃນການເປັນຕົວແທນຂອງປະຊາຊົນຊາວນະຄອນຫຼວງວຽງຈັນ, ເວົ້າລວມ, ເວົ້າສະເພາະກໍແມ່ນການເປັນຕົວແທນຂອງເພດຍິງຂອງພວກເຮົາ ໃຫ້ໄປປະຕິບັດໜ້າທີ່ໃນເວທີການເມືອງເນາະ ເພື່ອພິຈາລະນາບັນຫາສຳຄັນຂອງນະຄອນຫຼວງ, ກໍຄືພິຈາລະນາບັນຫາສຳຄັນຂອງປະເທດຊາດ ຢູ່ໃນກອງປະຊຸມສະພາປະຊາຊົນນະຄອນຫຼວງ, ກໍຄືກອງປະຊຸມສະພາແຫ່ງຊາດ. ໂອກາດດັ່ງກ່າວ, ທ່ານນາງ ກັນທິນາ ປ້ານອິນຫວນ ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ນຳເບີ 17 ຍັງຄາດຫວັງວ່າ ໃນວັນທີ 22 ກຸມພາທີ່ຈະມາເຖິງນີ້, ບັນດາທ່ານຈະນຳໃຊ້ສິດຂອງຕົນຢ່າງເຕັມສ່ວນ ໃນການຄົ້ນຄວ້າພິຈາລະນາ ເລືອກເອົາບັນດາຜູ້ແທນທີ່ຕົນເຫັນວ່າເໝາະສົມ ທີ່ຈະມາເປັນຕົວແທນເຂົ້າໄປນັ່ງໃນສະພາແຫ່ງຊາດ ແລະ ຍັງໄດ້ແນະນຳວິທີການເລືອກຜູ້ແທນຄື ການເລືອກແມ່ນການຈົ່ງຊື່ໄວ້ ຈຳນວນຜູ້ສະໝັກ 25 ທ່ານ, ໃຫ້ຈົ່ງຊື່ໄວ້ 19 ທ່ານ ແລະ ຂີດອອກຫົກທ່ານ.